ໄດ້ ໄດ້. ດີໃຈນຳ ດີໃຈນຳ. ໂອ້ຍ ຂອບໃຈຫຼາຍເດີ ຍິນດີ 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 ຂອບຄຸນຄັບ ຂອບໃຈຫຼາຍ. ດ່ວນຂ່າວດີ ຕອນນີ້ຫ້າຄົນນັ້ນປອດໄພໝົດແລ້ວ ພາກັນອອກໂຮງໝໍ. ສາມໃນຫ້າຄົນແວະມາທັກທາຍຂອບອົກຂອບໃຈອາຈານຕິງລີ ເຖິງສູນບັນຊາການພິເສດ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບກັນອີກແລ້ວ. ຄິດວ່າມື້ນີ້ຄົງຈະບໍ່ມີເລື່ອງລາວຂໍ້ມູນຂ່າວສານໃຫ້ FC ທັງຝັ່ງໄທຝັ່ງລາວໄດ້ຮັບຊົມກັນ, ແຕ່ວ່າມື້ນີ້ກັບກາຍເປັນມື້ໜຶ່ງທີ່ເຮັດຄລິບເຮັດຂ່າວທີ່ຄ່ອນຂ້າງວ່າມ່ວນມັນໄປອີກໃນຮູບແບບໜຶ່ງ ທ່ານຜູ້ຊົມເນາະ. ໃນເມື່ອສາມໃນຫ້າຄົນທີ່ເຂົ້າໄປຕິດຖ້ຳ ແລະ ກໍອອກມານຳສົ່ງເຂົ້າໂຮງພະຍາບານ ເຂົ້າໂຮງໝໍ, ຖ້ານັບມານີ້ກໍເປັນເວລາປະມານ 3 ວັນເນາະ ທີ່ເຂົາເຈົ້າຢູ່ໂຮງໝໍນະ 2-3 ວັນ. ປັດຈຸບັນນີ້ຫາຍດີລຽບຮ້ອຍ, ທາງຄອບຄົວກໍເອົາລົດໄປແກ່ເອົາ ເອົາລົດໄປຕ່າງເອົາເນາະ. ສອງຄົນນັ້ນ ບ້ານເຂົາເຈົ້າຄົງຈະຢູ່ຄົນລະເສັ້ນທາງ ກໍເລີຍບໍ່ໄດ້ມາຢ້ຽມຢາມຖາມຂ່າວພີ່ນ້ອງກູ້ໄພໄທລາວ ແລະ ຕ່າງປະເທດ ທີ່ກຳລັງປະຕິບັດໜ້າທີ່ຢູ່ເນາະ. ແຕ່ວ່າສາມໃນຫ້າຄົນນັ້ນຂີ່ລົດມານຳກັນ ທ່ານຜູ້ຊົມ, ພັດຜ່ານມາທາງນີ້ ເຊິ່ງອາຈານຕິງລີກະໜ້າຈະລົງມາ ຫຼືວ່າຢູ່ທາງດ້ານລ່າງຂອງສູນບັນຊາການ ໂດຍບັງເອີນບໍ ເຫັນລົດຄັນນັ້ນມາກໍເລີຍຍ່າງລົງມາວັບ ວັບ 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 ລົດກໍຈອດຈຶກ ກະໂດດກອດໃສ່ກັນ ທ່ານຜູ້ຊົມເອີຍ, ກະໂດດກອດໃສ່ກັນເລີຍ. ຜູ້ທີ່ກອດນັ້ນ ຟັງສຳນຽງສຽງເວົ້າກໍຄົງຈະເປັນພີ່ນ້ອງຖິ່ນຖານບ້ານເກີດ ໜ້າຈະຢູ່ທາງແຂວງຫົວພັນເນາະ ຊຳເໜືອຫົວພັນພຸ້ນແຫຼະ, ແຕ່ເພິ່ນອາດຈະຍ້າຍຖິ່ນຖານມາຢູ່ທາງໄຊສົມບູນເຮົາຫຼືບໍ່ ອັນນີ້ເນາະ ທ່ານຜູ້ຊົມເອີຍ. ເພິ່ນກໍກະໂດດກອດ ໂຜກອດເລີຍ, ສອງຄົນກໍຢູ່ທາງເທິງລົດ ແຍ່ມືເຂົ້າມາ ຈັບມືຖືແຂນ ຕ່າງຄົນຕ່າງຍົກມືຂອບບຸນຂອບຄຸນ ບອກວ່າຊາດນີ້ນະ ຊີວິດນີ້ລະແມ່ນຝາກຊີວິດໄວ້ກັບພວກອ້າຍແລ້ວ ວ່າຊັ້ນ. ໃນຊ່ວງຂະນະທີ່ເຂົາເຈົ້າຢູ່ທີ່ໂຮງພະຍາບານ ກໍໄດ້ຕິດຕາມຂ່າວຄາວ ຂໍ້ມູນຂ່າວສານທຸກວິນາທີ ວ່າຊັ້ນເດ. ເພາະວ່າເປັນຫ່ວງທັງສອງຄົນຢູ່ໃນ ເປັນຫ່ວງທັງກູ້ໄພ ຜູ້ທີ່ເພິ່ນກອບກູ້ເອົາຊີວິດຫ້າຄົນເພິ່ນອອກມາ ວ່າຊັ້ນເດ. ຈັບມືຖືແຂນອາຈານຕິງລີ ເບິ່ງແລ້ວສີໜ້າທ່າທາງນີ້ໂຄດຈະມີຄວາມສຸກ ໂຄດຈະພາກພູມໃຈ ແຕ່ບໍ່ສາມາດສະແດງອອກມາໄດ້ເຕັມປ່ຽງ ເພາະຍັງສອງຄົນ ຍັງເອົາອອກມາບໍ່ໄດ້. ຄັນກໍລະນີວ່າເອົາອອກມາໄດ້ເຈັດຄົນນີ້ ສີໜ້າທ່າທາງຂອງອາຈານຕິງລີຄົງຈະສະແດງອອກຫຼາຍກວ່ານີ້, ຄົງຈະຮ້ອງຂຶ້ນເອິກອາກດີອົກດີໃຈພຸ້ນແຫຼະທ່ານຜູ້ຊົມ, ດ້ວຍຄວາມວ່າເພິ່ນເປັນລະດັບອາຈານ ເປັນລະດັບຜູ້ນຳທີມເນາະ, ເພິ່ນກໍຍັງຄິດເຫັນເນາະ ຍາດຕິພີ່ນ້ອງຂອງສອງຄົນນັ້ນ ກໍເລີຍບໍ່ສາມາດສະແດງອາການອອກປານໃດ, ແຕ່ເພິ່ນອົມຍິ້ມຢູ່ລະ. ແລ້ວກໍໜຶ່ງໃນສາມຄົນທີ່ມາຫັ້ນກໍບອກວ່າ ຢາກເຮັດເລືອດແປງສູ່ພວກອ້າຍກິນໂອ້ ວ່າຊັ້ນ. ແລະ ຂ້ອຍກໍເຊື່ອວ່າຫ້າຄົນນີ້ເຂົາເຈົ້າຄົງບໍ່ປະບໍ່ຖິ້ມບໍ່ໄຫຼ. ຕາບໃດທີ່ການກູ້ໄພຍັງດຳເນີນຢູ່, ຂ້ອຍຄິດວ່າຖ້າເຂົາເຈົ້າກັບໄປເຮືອນໄປຊານເນາະ, ເຂົາເຈົ້າຄົງຈະໄປມັດອູ່ສູ່ຂວັນສູ່ແຂນແລ້ວ. ຂ້ອຍຄິດວ່າເຂົາເຈົ້າຄົງຈະນຳສິ່ງຂອງບາງຢ່າງເປັນອາຫົງອາຫານ ມາຝາກມາຕ້ອນທີມງານກູ້ໄພໄທລາວຢູ່ໜ້າຖ້ຳແນ່ນອນ. ຂ້ອຍຄິດວ່າແນວນີ້ນະ, ຕ້ອງມີແນ່ນອນຫ້າຄົນນີ້ນີ້ ທ່ານຜູ້ຊົມເອີຍ. ອັນນີ້ຄືເລື່ອງລາວດີໆ, ເປັນສັນຍານດີໆ, ເປັນມື້ດີໆ ສຳລັບກູ້ໄພໄທລາວ, ໂດຍສະເພາະຜູ້ນຳທີມງານອາຈານຕິງລີ ຫຼື ອ້າຍເກັ່ງກາດ ວົງກາວົງ ທ່ານຜູ້ຊົມເອີຍ. ຫຼັງຈາກນັ້ນສົ່ງສາມຄົນແລ້ວກໍໂບກມືລາກັນ ຫັນມາ ຜູ້ມືກ້ອງເຊິ່ງເປັນຄົນລາວກໍຖາມຄວາມຮູ້ສຶກ ລາວກໍວ່າ ນີ້ຄືຄວາມພາກພູມໃຈຂອງກູ້ໄພຂອງພວກເຮົາ, ຂອງຜົນສຳເລັດຂອງພວກເຮົາ ແລະ ກໍເປັນບຸນວາສະໜາຂອງຫ້າຄົນນັ້ນ, ເປັນດວງຊະຕາຂອງຫ້າຄົນນັ້ນ ທີ່ເຮັດໃຫ້ເຂົາເຈົ້າລອດອອກມາ. ນີ້ເພິ່ນກໍຍັງບໍ່ຍົກຍໍປໍປັ້ນ, ບໍ່ຍົກຍ້ອງຄຸນງາມຄວາມດີຂອງກູ້ໄພໃດ, ເພິ່ນກໍບອກວ່າເປັນບຸນວາສະໜາຂອງຫ້າຄົນຫັ້ນນຳ. ຄົນລາວຄົນໄທກໍມີຄວາມເຊື່ອແນວນີ້ໝົດຫັ້ນແຫຼະທ່ານຜູ້ຊົມ, ອັນໃດກໍມີເລື່ອງບຸນວາສະໜາມາປະມາປົນກັບຄວາມສາມາດຂອງຜູ້ຊ່ວຍເຫຼືອນັ້ນລະ. ລາຍລະອຽດໃຫ້ທຸກຄົນໄປຊົມວິນາທີສາມຄົນແວະມາຫາອາຈານເກັ່ງກາດ ອາຈານຕິງລີ, ພາບບັນຍາກາດຈະເປັນແນວໃດ? ເບິ່ງແລ້ວຂ້ອຍນ້ຳຕາຈະແຕກຊ້ຳ, ໄປເບິ່ງພ້ອມໆກັນເລີຍ. ໄດ້ ໄດ້. ຍິນດີ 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 ຂອບຄຸນຄັບ ຂອບໃຈຫຼາຍໆ ອ້າຍ. ປອດໄພແລ້ວ ປອດໄພແລ້ວ ປອດໄພແລ້ວ. ນີ້ພໍ່ ອັນນີ້ພໍ່ທ້າວອ້ວນນີ້ນະ. ສາມຄົນເນາະ. ດູແລຮັກສາສຸຂະພາບດີໆ. ໂດຍ ອ້າຍ ມາໄດ້ຊີວິດໃໝ່ນຳຈຸອ້າຍແລ້ວເນີ້ຍ. ມາໄດ້ຊີວິດໃໝ່ນຳຈຸອ້າຍ ແລ້ວ ຕິດຕາມຕະຫຼອດ ຢູ່ໃນໂຮງໝໍກໍຕິດຕາມຕະຫຼອດ ເຫັນຈຸອ້າຍໄປເຮັດ ໄປເອົາຢູ່. ປອດໄພແລ້ວລະ. ຄັບ ຂອບໃຈຫຼາຍ ຂອບໃຈຫຼາຍໆ. ຄັບ ເອົາ ປອດໄພທຸກຄົນ. ຈະເຮັດເລືອດແປ້ງສູ່ອ້າຍກິນ. ໂຕ ເຈົ້າ ສູ້ຄືກັນອ້າຍນະ. ເລີຍ. ໂອ້ ແນ່ນອນ ຟື້ນຟູແລ້ວ ສຸຂະພາບ. ເປັນໄງອາຈານ ຄວາມຮູ້ສຶກ ເຫັນທຸກຄົນປອດໄພ? ກໍດີໃຈເນາະ ຄວາມສຳເລັດຂອງທີມ ແມ່ນບໍ່? ເປັນຄວາມຮ່ວມມືຂອງທຸກຄົນ ເຂົາປອດໄພກໍຖືວ່າເປັນບຸນຂອງເຂົານຳ ເປັນຄວາມສຳເລັດຂອງທຸກຄົນ. ເປັນຈັ່ງໃດ FC ແຟນຄລັບ ພວກເຈົ້າໃນຖານະທີ່ເປັນຜູ້ຕິດຕາມ ເປັນ FC ແຟນຄລັບຂອງທີມງານກູ້ໄພໄທ ແລະກະກູ້ໄພລາວ ແລະກະຕ່າງປະເທດ ໂດຍສະເພາະກູ້ໄພໄທນີ້ ປັດຈຸບັນນີ້ບໍ່ມີຄົນລາວຄົນໃດລະທີ່ບໍ່ເກືອບວ່າຮູ້ ບໍ່ຮູ້ຊື່ນະ ຮູ້ໝົດ ຮູ້ໝົດ ຜູ້ໃດເປັນແນວໃດ ມີຕຳແໜ່ງແນວໃດ ຢາກວ່າຮູ້ໝົດ. ໃນຖານະທີ່ພວກເຮົາກໍເປັນຜູ້ໜຶ່ງທີ່ຕິດຕາມເຫດການຕັ້ງແຕ່ຕົ້ນມາ ກໍຮູ້ສຶກພາກພູມໃຈ ເຖິງແມ່ນວ່າເຮົາບໍ່ແມ່ນກູ້ໄພ ເຮົາບໍ່ໄດ້ໄປຢູ່ ນະ ທີ່ນັ້ນ ແຕ່ເຮົາຮູ້ສຶກວ່າພາກພູມໃຈ ເຮົາຮູ້ສຶກດີອົກດີໃຈແໝ ດີໃຈ ອັນໜຶ່ງກໍດີໃຈແທນຜູ້ລອດຊີວິດມາຫ້າຄົນ ແລະກໍພາກພູມໃຈໃນຄວາມທີ່ເປັນຮີໂຣຂອງທີມກູ້ໄພໄທລາວ ແລະກໍທັງຝຣັ່ງມັງຄ່າທີ່ມາຮ່ວມກັນຫຼາຍຊາດ ທ່ານຜູ້ຊົມເອີຍ ຫຼາຍຊາດທີ່ມາຮ່ວມນຳກັນນີ້ ທຸກຄົນລ້ວນແລ້ວແຕ່ມີສ່ວນຮ່ວມນຳກັນ ລວມເຖິງຜູ້ຢູ່ເບື້ອງຫຼັງ ທັງລັດຖະບານ ທັງອົງການປົກຄອງທ້ອງຖິ່ນໄຊສົມບູນເມືອງລ່ອງແຈ້ງ ທັງສາວຄອກສາວຄູ ຕຳຫຼວດ ທະຫານ ແພດ ໝໍ ຊາວບ້ານຕາດຳໆ ທີ່ໄປເປັນແມ່ຄອກແມ່ຄົວ ລວມທັງຜູ້ຊົມ ລວມທັງຜູ້ໃຫ້ກຳລັງໃຈຢູ່ທາງບ້ານ ກົດໄລກົດແຊ ລ້ວນແລ້ວແຕ່ມີສ່ວນຮ່ວມໃຫ້ຫ້າຄົນນີ້ອອກມາໄດ້ຢ່າງປອດໄພ. ທ່ານຜູ້ຊົມ FC ແຟນຄລັບ ຄັນກໍລະນີວ່າທາງຜູ້ຊົມທາງບ້ານມີແຕ່ໂຈມຕີໃສ່ ບໍ່ໃຫ້ກຳລັງໃຈກູ້ໄພ ຊັດແຕ່ແນວເສຍຫາຍໃສ່ ກູ້ໄພກໍບໍ່ມີກຳລັງຈິດກຳລັງໃຈທີ່ຈະໄປເຮັດວຽກເຮັດງານເນາະ. ແຕ່ຢ່າງໜ້ອຍໆແຫຼະ 99% ນີ້ສະໜັບສະໜູນໃຫ້ກຳລັງໃຈ ມັນຍັງມີອີກ 1% ຢູ່ ແຕ່ວ່າອັນ 1% ມັນກໍບໍ່ສະເໝັນ ມັນຈຶ່ງເຮັດໃຫ້ກູ້ໄພໄທລາວ ແລະ ຕ່າງປະເທດ ມີຄວາມຫ້າວຫັນ ມີກຳລັງຈິດກຳລັງໃຈທີ່ດີ ບຸກບືນ ອົດທົນຝ່າຟັນ ຈຶ່ງເຮັດໃຫ້ຫ້າຄົນນັ້ນຢູ່ລອດປອດໄພ ຈົນມື້ນີ້ອອກຈາກໂຮງໝໍ ອອກຈາກໂຮງພະຍາບານ ກັບໄປເຮືອນໄປຊານ ຫາຄອບຫາຄົວ ຫາລູກຫາເຕົ້າ ຫາຍາດຕິພີ່ນ້ອງ ທີ່ຟາຍນ້ຳຫູຟາຍນ້ຳຕາ ມານັ່ງເຝົ້າຫຼາຍມື້ຫຼາຍວັນນີ້ທ່ານຜູ້ຊົມ. ແຕ່ວ່າຍັງອີກສອງຄອບຄົວທີ່ເຂົາເຈົ້າບໍ່ສາມາດດີອົກດີໃຈ ແຕ່ລະຄ່ຳຄືນນອນບໍ່ຫຼັບ ນອນເຝົ້າໜ້າຖ້ຳ ປາດນ້ຳຕາຜູ້ເປັນພໍ່ເປັນແມ່ກໍໄດ້. ເຮົາມາຊ່ວຍກັນຜັກດັນ ເປັນກຳລັງໃຈໃຫ້ທີມກູ້ໄພເອົາສອງຄົນນັ້ນອອກມາໄດ້ ໃຫ້ມີຄວາມປອດໄພຄືກັບຫ້າຄົນນີ້ກໍແລ້ວກັນ. ທ່ານຜູ້ຊົມ ໃຫ້ກົດໄລກົດແຊໄປອີກຕື່ມຈັກຄລິບໜຶ່ງກໍແລ້ວກັນ. ໃຜມີຄຳຄິດຄຳເຫັນກໍສະແດງຄຳຄິດຄຳເຫັນມາຕໍ່ເຫດການທີ່ເກີດຂຶ້ນຄລິບນີ້. ສຳລັບມື້ນີ້ ສະບາຍດີ.